ນຳການອະນິດຈາເນາະ. ການລົບໄດ້ບໍ່? ລົບຈື່ບໍ່? ລອງເບິ່ງເນາະ. ໂອເຄ ລົບເທົ່າໃດ? ຫ້າ ໄວໆເດີ. ເຈັດ ໂອເຄ ສອງ ໜຶ່ງ ສອງ ສູນ ສອງ ສາມ ສີ່ ຫົກ ເກົ້າ ໜຶ່ງ ເຈັດ ຫົກ ສອງ ໂອ້ ໄວເນາະ. ນີ້ເດີ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ແປດ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ຫ້າ ໂອເຄ ກາລົບໄດ້ເນາະ. ໃນວັນນີ້ຮຽນຫຍັງເນາະ? ໄດ້ບໍ່? ໄດ້ ລອງເບິ່ງ ຮຽນເບິ່ງເດີ. ໂອເຄ ສາມ ສີ່ ໂອເຄ ຮຽນທຳຕາມແບບ ເພິ່ນຮຽນ ເຈັດແສນກໍໄດ້ 39 ລົບ 15 ໄດ້ບໍ່? ຮຽນໄປ ໂອເຄ ໄດ້ບໍ່? ໄດ້ ຈະເບິ່ງນຳກັນເນາະ. ໂອເຄ ບາງຄົນຄິດແບບນີ້ບໍ່? 39 ອັນນີ້ມີ 39 ເນາະ ລົບ 15 ເຮັດແນວໃດ? ລົບ 15 ຕົວໜ່ວຍ ລົບຫຍັງ? ລົບຫຍັງ? ລົບຫ້າ ເກົ້າລົບຫ້າກໍ ສາມ ສີ່ ຫ້າ ຕໍ່ໄປ 10 ສາມລົບໜຶ່ງເປັນ 20 ສະນັ້ນ 24 ດຽວນີ້ຫຼັກຕົວໜ່ວຍລົບຫຼັກຕົວໜ່ວຍ ຫຼັກຕົວສິບລົບຫຼັກຕົວສິບ ແບບນີ້ໄດ້ບໍ່? 39 ລົບ 15 ແບ່ງໄດ້ບໍ່? ໄດ້ ແບ່ງແນວໃດ? 39 ເກົ້າ 10 ກັບຫ້າ ລົບແນວໃດ? ຫົວໜ່ວຍ ຫົວໜ່ວຍກັບຫົວໜ່ວຍ ເປັນສີ່ ຕົວສິບກັບຕົວສິບເປັນ 20 ສະນັ້ນ 20 ບວກສີ່ນະ ນີ້ແບບນີ້ເນາະ ແຕ່ວ່າຄືຊິເພິ່ນກໍເຮັດແບບນີ້ເນາະ 39 ຂຽນຕໍ່ໆເນາະ ລົບ 15 ເປັນແບບນີ້ບໍ່? ໂອເຄ ເຮັດນຳກັນ ໜຶ່ງ ສອງ ສາມ ເກົ້າລົບ ເກົ້າລົບຫ້າເປັນສີ່ ສາມລົບໜຶ່ງເປັນສອງ ອອກເປັນ 24 ອັນນີ້ກໍ 24 ອັນນີ້ກໍ 24 ອັນນີ້ກໍ 24 ເນາະ ແຕ່ວ່າອັນໃດກໍຫຼັກຕົວໜ່ວຍລົບຫຼັກໜ່ວຍ ຫຼັກຕົວສິບລົບຫຼັກຕົວສິບ ໄດ້ເນາະ ອັນນີ້ໄດ້ເນາະ ມື້ນີ້ຂຽນໃໝ່ ແຍກ ເຂົ້າປີ້ງ ກິນໄດ້ບໍ່? ນີ້ເດີເນາະ ໂອ້ ມີຫຍັງ? ປີ້ງປາໝຶກ ອັນນີ້ແມ່ນຫຍັງ? ດອກໄມ້ ສີຫຍັງແດ່? ສີຫຍັງແດ່? ສີຂາວ ແຊັກດອກ ໃຊ່ບໍ່? ດາວ ປະມານຈັກດອກເນາະ? 10 ດອກ ອັນນີ້ແມ່ນດອກໄມ້ສີຂາວ 45 ດອກ 45 ດອກ ແຕ່ວ່າຄະນະຢາກໄດ້ ຄະນະຂ້ອຍຢາກໃຫ້ອອກໄປ 18 ດອກ ຍັງເຫຼືອຈັກດອກ? ດອກໄມ້ທັງໝົດແມ່ນ 45 ດອກ 45 ດອກ ໃຫ້ອອກໄປ 18 ດອກ ຍັງເຫຼືອຈັກດອກ? ວິທີຂຽນອັນນີ້ເດີ ໂອເຄ ນີ້ນະ ເຂົ້າໃຈເນາະ ໂອເຄ ຢ່າເພິ່ງຂຽນເອົາມາເດີ ຂຽນນຳກັນ ວິຊາຄະນິດສາດ ແກະພ້ອມກັນເດີ ແກະໄວໆ ໄດ້ບໍ່? ໄດ້ບໍ່? ໄດ້. ພ້ອມເນາະ. ໂອເຄ ວິຊາຄະນິດສາດ. ນີ້ ຂຽນໄດ້ເທົ່າກັນແລ້ວບໍ່? ແລ້ວ. ໂອເຄ ໄວເນາະ. ໂອເຄ ຂຽນໄວໆເດີ ຂຽນໄວໆເດີ. ບົດທີ 3 ການລົບ ຈຳນວນທີ່ ເຈົ້າ ເຈົ້າ ທີ່ມີຄຳເຊື່ອເດ້. ໂອເຄ ຂຽນແລ້ວເນາະ. ໂອເຄ ແລ້ວຂຽນບາງທ່າເດີ. ແມ່ນີ້ຂຽນອັນນີ້ ຂາຍອອກເນາະ ສີດອກໄມ້ສີຂາວ ສີ່ຫຼ່ຽມໜຶ່ງ. ໂອເຄ ດອກໄມ້ສີຫຍັງເນາະ? ສີຂາວ ສີຂາວ ສີຂາວຂຽນໄດ້ບໍ່? ໄດ້. ໂອເຄ ສີຂາວ. ຈັກດອກ ຈື່ບໍ່? 45. ໂອ້ ຈື່ດີ 45 ເນາະ. ຕໍ່ໄປແມ່ນຫຍັງເນາະ? ຂາຍອອກ ເນາະ ຂາຍອອກໄປ 18 ໂອ້ 18 ຂາຍອອກໄປ 18 ເນາະ. ຖາມວ່າຍັງເຫຼືອ ຍັງເຫຼືອ ຈັກດອກ? ໂອເຄ ບາງຄົນຍັງບໍ່ໄດ້ຂຽນເນາະ ສະນັ້ນ ຂຽນແລ້ວ ແມ່ໄປຂຽນແລ້ວ. ໂອ້ ອາດຈະໄດ້ການນຳກັນໄດ້ບໍ່? ໄດ້. ໂອເຄ ລອງແບບ ໜຶ່ງ ສອງ ສາມ. ດອກໄມ້ສີຂາວ 45 ດອກ ຂາຍອອກໄປ 18 ດອກ ຍັງເຫຼືອຈັກດອກ? ໂອ້ ທຸກຄົນຂຽນແລ້ວບໍ່? ແລ້ວ. ໂອເຄ ທຸກຄົນພ້ອມກັນ ອ່ານພ້ອມກັນເດີ ໜຶ່ງ ສອງ ສາມ. ດອກໄມ້ສີຂາວ 45 ດອກ ຂາຍອອກໄປ 18 ດອກ ຍັງເຫຼືອຈັກດອກ? ໂອເຄ ເຂົ້າໃຈເນາະ ເຂົ້າໃຈນະ. ດຽວນີ້ຄືຫຍັງ? ຄືຫຍັງແດ່? ດອກໄມ້ສີຂາວ 45 ດອກ. ໂອເຄ ນີ້ຄືເນາະ 45 ດອກ. ສີຂາວ ສີຂາວ ແລ້ວໄປຄືຫຍັງແດ່? ຂາຍ ຂາຍອອກໄປ 18 ດອກ ຂາຍອອກໄປ. ໂອ້ ບໍ່ເຫັນສີ ຖາມຫຍັງເນາະ? ຍັງເຫຼືອ ຍັງເຫຼືອຈັກດອກ? ນີ້ຫຍັງນີ້ເດີ ຍັງເຫຼືອຈັກດອກ? ຊອກຫາຍັງເຫຼືອຈັກດອກ? ໂອເຄ.